າກພະຍາບຸນເອີຍ ບຸນມີມາຕັ້ງແຕ່ເຄົ້າ ພໍ່ແມ່ເຮົາໄດ້ພາກໍ່ ສືບກັນມາຕໍ່ໆ ຕັ້ງແຕ່ຄາວກ່ອນພຸ້ນ ມີແທ້ຕັ້ງແຕ່ນັ້ນ ເພິ່ນກ່າວຂານເອົາໄວ້ໃນ 14 ຄ່ຳ ເດືອນ 12 ເພັງ ເປັນມື້ປະເພນີແຫ່ປາສາດເຜິ້ງ ໂອ້ຍ ມາເວົ້າສູ່ທ່ານຟັງ ນານວນນວນ ລານາ. ມາບັດນີ້ພຸດທະເຈົ້າອົງໜໍພະໂຄດົມ ໄປເທດສະໜາທຳໃຫ້ພຸດທະມານດາໄທ ຜູ້ເພິ່ນເອົາໃນຫ້ອງປາງທອງສະຫວັນມິ່ງບໍລະບວນ ຮຽບຮ້ອຍສາແລ້ວກໍເຕົ້າຄືນ ຈຶ່ງໄດ້ບອກເຈົ້າອົງເອກອາມະລິນ ຊິລົງສູ່ພື້ນດິນພາກພູມພາຍພື້ນ ເພິ່ນຈຶ່ງນິມິດຂຶ້ນບັນໄດຄຳບັນໄດເງິນແລະແກ້ວໃຫ້ທ່ຽວໄຕ່ ທັງອິນທາເທບໄທແຖມເຈົ້າແມ່ນຊົງທາງ ຈັ່ງວ່າໃນມື້ນັ້ນ ມື້ນັ້ນຂຶ້ນ 15 ຄ່ຳເດືອນ 11 ພຸ້ນແລ້ວ ພໍແຕ່ໃນມື້ນັ້ນຈຶ່ງໄດ້ເປີດໂລກກວ້າງ ໂລກກວ້າງໃຫ້ມວນມະນຸດໂລກເຫັນລາມບໍ່ດັງກັນ ຕໍ່ຈາກນັ້ນຈຶ່ງໄດ້ເຮັດທຳທານ ມີອາຫານຫວານຄາວສົ່ງໃຫ້ຜູ້ໃດລ່າງແມ່ນຫ່າງໄກ ພໍເມື່ອມາເຖິງເຂົ້າພັນສາທີເກົ້ານັ້ນ ຄືວ່າໄດ້ໄປຈຳພັນສາຢູ່ໃນປ່າຫິມມະພານພາຍຟາກເນົາຍັງແມ່ນຢູ່ດົງ ເພື່ອໄປໂປດອຸທິດບຸນດອກເຜີຍແຜ່ ເພື່ອໄປໂປດອຸທິດບຸນເນາະເຜີຍແຜ່ ໃຫ້ແກ່ສາວົກຜູ້ຍໍໄວ້ສາສະໜາ. ຍາມເພິ່ນເອົາຢູ່ຍັງສັດປ່າມີເຫຼືອຫຼາຍ ມາຖວາຍພັດຕາຫານແກ່ອົງພຸດທະເຈົ້າ. ໃນມື້ໜຶ່ງລິງໄປຫາເຂົ້າອາຫານອ້ອຍໝາກໄມ້ປ່າ ຫາຢູ່ໃສກະແມ່ຈ້ອຍ ຮັງເພິ່ງແມ່ນຢູ່ໄປ ລິງຈຶ່ງເອົາມາຖວາຍໃຫ້ອົງເຈົ້າໜໍພຸດໂທ. ຕໍ່ຈາກຫັ້ນຊ້າງມິ່ງນາຄິນ ດູດນ້ຳມາຖວາຍແຕ່ລະວັນບໍ່ມີເວັ້ນ ອົງພຸດໂທຈຶ່ງຈາຕ້ານຂານຕໍ່ນຳລິງ ວ່າສັງທານແນວດີມອບຖວາຍມານີ້ ລິງດີໃຈກະເອີຍເຕັ້ນໄປຕາມງາໄມ້ນ້ອຍໃຫຍ່ ແລ້ວຕົກຈາກຕົ້ນໄມ້ຕາຍຈ້ອຍແມ່ນບໍ່ຄືນ. ແລ້ວກ່າວເຖິງຊ້າງຕົວໃຫຍ່ນາຄິນ ຂະໜຶ່ງນອນຫວນຄິດ ຮ່ຳຮ້ອນນຳພະອົງໄທ ແລ້ວຂາດໃຈຕາຍສິ້ນ ເມື່ອພຸດໂທໄດ້ເຫີນຮ່າງ ຊ້າງແລະລິງໄປເກີດຊ້ຳເທິງຫ້ອງແຫ່ງສະຫວັນ ອົງພຸດໂທຈຶ່ງໄດ້ເຫັນຄ່າຄວາມດີ ທີ່ທັງຊ້າງທັງລິງມອບທານຖວາຍໃຫ້ ຈຶ່ງໄປເອົາຮັງເຜິ້ງແຕ່ເຫິງທີ່ລິງມອບ ເອົາມາປະກອບສ້າງປາສາດເຜິ້ງຖວາຍໄວ້ລະນຶກຄຸນ ສັດທຸກລຸ້ນທຸກລຸ້ນ ຢາກຕາມນຳກໍຫ້ອຍ ທຳບຸນແມ່ນຫ້ອຍໄຕ ຈຶ່ງມີຮູບຫ້ອຍໄວ້ ສັດເຈົ້າແມ່ນຄົນຕົນ. ຄັນມາເຖິງເມື່ອຄັ້ງອົງເອກສຸລິຍະວົງສາ ເພິ່ນເຄົາລົບໃນຄຸນມາໄຊເສດຖາພະອົງເຈົ້າ ຜູ້ເພິ່ນບູລະນະກໍ່ສ້າງພະທາດຫຼວງເຈດີໃຫຍ່ ຈຶ່ງໄດ້ຕົກແຕ່ງໄວ້ປາສາດເຜິ້ງສືບຕໍ່ມາ ປະເພນີຕັ້ງແຕ່ເຄົ້າພໍ່ແມ່ເຮົາໄດ້ສືບຕໍ່ ຮີ ລີດ 12 ຂອງພະເຈົ້າ ຈົ່ງຈຳໄວ້ຢ່າໃຫ້ລືມ. ຄັນວ່າມາເຖິງນີ້ 12 ເພັງ 14 ຄ່ຳ ເຮົາມາລຳແອ່ນຟ້ອນ ເຮົາມາລຳແອ່ນຟ້ອນ ຍໍຍ້ອນແມ່ນໃສ່ກັນ ເອົາມາຕັ້ງແຕ່ຕັ້ງວັດອົງຕື້ໃຫຍ່ແມ່ສີເມືອງ ແຫ່ປາສາດເມືອງນັ້ນ ສະໜັ່ນກັນເມືອງກອງ ເພື່ອວ່າຖວາຍໃຫ້ບຸນຄຸນຂອງພໍ່ແມ່ ທັງເຖົ້າແກ່ຍາດພີ່ນ້ອງທີ່ຕາຍແລ້ວແມ່ນຈາກໄປ ເຊີນລືມ ເຊີນສາທຸຊົນທຸກຖ້ວນໜ້າທ້ອງຖິ່ນດິນລາວ ທັງລຸງປ້າອາວອາແຂກໄກນໍໄທບ້ານ ມາສະໜຸກສຳລານຍ້ອນອອນຊອນແຫ່ປາສາດໃຫຍ່ ຢູ່ໃນງານນົບນອບໄຫວ້ ນະມັດສະການເຈົ້າ.